ໄປພູກອງເຂົ້າອີກຮອບໜຶ່ງ ແຕ່ວ່າມີອີກຄົນໜຶ່ງທີ່ພິເສດ ນັ້ນກໍຄືສະຫາຍພັນທາງຫຼັງເນີ້ຍ. ນີ້ເດ້ ແບບນີ້ເດ້ ແບບໂດນັດນີ້ເດ້ ເຄ້ກນີ້ເດ້. ເນີ້ຍ ທາງຫຼັງນີ້ຄືອ່າງນ້ຳປອດນີ້ ເຂົາເອີ້ນນະ. ໄປລຸຍຍ່າງຫວາ? ອໍ ລູກບໍ່ຕ້ອງຍ່າງ. ຈຸດທີ່ເຮົາມາຮອດນີ້ ຄຸ້ມກັນບໍ່? ຄຸ້ມ ຄຸ້ມ. ສະບາຍດີທ່ານຜູ້ຊົມ ພົບກັບຂ້າພະເຈົ້າອີກແລ້ວກັບລາຢູ ວັນທູໂກເນາະ. ມື້ນີ້ພິເສດເນາະ ທຣິບພິເສດ. ມື້ນີ້ຂ້າພະເຈົ້າຈະກັບໄປພູກອງເຂົ້າອີກຮອບໜຶ່ງເນາະ ເພາະວ່າທຣິບກ່ອນໆນີ້ຂ້າພະເຈົ້າໄປແລ້ວ ກະມາໂພສ ແລ້ວກະມີຫຼາຍຄົນສົນໃຈເນາະ ແຕ່ວ່າຫຼາຍຄົນກະບໍ່ວ່າງ ຊຶ່ງນັດໆກັນແລ້ວ ຫຼາຍຄົນກະບໍ່ວ່າງ ແຕ່ວ່າມີອີກຄົນໜຶ່ງທີ່ພິເສດ ນັ້ນກໍຄືສະຫາຍພັນທາງຫຼັງເນີ້ຍ. ສະຫາຍພັນເປັນໝູ່ຮຽນນຳກັນຕັ້ງແຕ່ສະໄໝມັດທະຍົມພຸ້ນລະ ເພິ່ນກໍເລີຍສົນໃຈຢາກຈະໄປ ຢາກໃຫ້ພາໄປ. ຂ້າພະເຈົ້າກໍໄປສຳຫຼວດແລ້ວ ມັນກໍບໍ່ໄດ້ອັນຕະລາຍອີ່ຫຍັງຫຼາຍ ກໍເລີຍພາຄອບຄົວໄປນຳເນາະ ມີລູກຊາຍ ມີຜົວ. ມື້ນີ້ພວກເຮົາຈະມີແຜນໄປນອນຊິວເນາະ ໄປນອນຊິວມື້ໜຶ່ງ ໄປນອນຊິວມື້ໜຶ່ງ. ອັນນີ້ ນີ້ ສະຫາຍພັນ ໃຫ້ເບິ່ງນີ້ ສະຫາຍພັນ. ໂອເຄ ມື້ນີ້ເພິ່ນເຂົ້າຮ່ວມທຣິບວັນທູໂກນຳເຮົາ ແຕ່ວ່າຂໍໄປເບິ່ງພູກອງເຂົ້າກ່ອນເນາະ ດຽວຮອບໜ້າໄປເບິ່ງບ່ອນໃໝ່. ຖ້າຜູ້ໃດສົນໃຈຢາກໄປທ່ຽວທຣິບໃດເນາະ ນຳວັນທູໂກເຮົາເນາະ ຫຼືວ່າມີບ່ອນທີ່ຢາກຈະໄປແຕ່ບໍ່ກ້າໄປ ຢາກໃຫ້ວັນທູໂກພາໄປກໍໄດ້ເນາະ ຕິດຕໍ່ມາໄດ້ເນາະ. ຊ່ອງທາງກໍຄືອິນບັອກມາທາງເພຈ ຫຼືແຊັດມາທາງເຟສບຸກສ່ວນໂຕເນາະ ຫຼືຖ້າຮູ້ເບີໂທກໍໂທມາໄດ້ເນາະ. ແລະຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃນຊ່ອງຢູທູບ ພ້ອມດ້ວຍເພຈ ວັນທູໂກ ທຣາເວລ ຂອງພວກເຮົານຳເນາະ. ເອົາເປັນວ່າດຽວກຽມພ້ອມຊິອອກເດີນທາງ ໄປເຈີກັນຢູ່ພຸ້ນລະ ໂພນແພງເນາະ ໂພນແພງ. ແລ້ວກະຄິດວ່າຕອນສວຍຊິໄປກິນເຂົ້າຢູ່ອ່າງນ້ຳປອດກ່ອນເນາະ ຢູ່ອ່າງນ້ຳປອດນາວາງ ແລ້ວກະຈາກນັ້ນກະຊິຂຶ້ນໄປເທິງພູເນາະ. ດຽວຕ້ອງຕິດຕາມຊົມ. ເຊັ່ນເຄີຍເນາະ ມາຮອດ ປຕທ ເສັ້ນນີ້ຕ້ອງມາດອນຕິ້ວ ປຕທ ດອນຕິ້ວ. ມື້ນີ້ພໍດີລູກຊາຍຫິວເຂົ້າ ດຽວຊິເຂົ້າມາຫາຊື້ອີ່ຫຍັງໃຫ້ເພິ່ນກິນກ່ອນ. ລູກຊິກິນຫຍັງ? ນົມບໍ? ເອົານົມກັບເຄ້ກບໍ? ຫຼືຊິ ມີແຊນວິດ ມີແຊນວິດ ມີເບີເກີ. ນີ້ເດ້ ແບບນີ້ເດ້ ແບບໂດນັດນີ້ເດ້ ເຄ້ກນີ້ເດ້. ນີ້ ແບບນີ້ເດ້ ນີ້ ຊື້ກັນກິນ. ພໍ່ ຢາກກິນແຊນວິດກັບຂະໜົມ ແຊນວິດ. ເອົາແຊນວິດ ອັນນີ້ໂດນັດລູກ ອັນນີ້ມັນໂດນັດ ນີ້ມັນບໍ່ແມ່ນແຊນວິດ. ລູກກໍມັກໂດນັດ ເດ້. ເອົາອັນໜຶ່ງແລ້ວກໍແລ້ວ ເອົານຳກັນ. ຄວາມພິເສດ ມີ DJI Spark ໂດຣນເອົາໄປບິນ. ຂອບໃຈຜູ້ໃຫຍ່ໃຈດີເດີ ໃຫ້ດາວ ເໝືອນເອົາໃຫ້ໄດ້ໃຫ້ດາວ. ໂອເຄ ຕອນນີ້ນ້ຳມັນເຕັມຖັງ ພ້ອມ ລົດພ້ອມ ຄົນພ້ອມ ທີມພ້ອມ ທຸກຢ່າງພ້ອມ ສາດຍາວເລີຍ ໄປ let's go. ເຈົ້າ ທ່ານຜູ້ຊົມ ຕອນນີ້ຂ້າພະເຈົ້າມາຮອດອ່າງນ້ຳປອດເນາະ ອ່າງນ້ຳປອດ ມາແວ່ຫາກິນເຂົ້າເນາະ ກໍຊິບໍ່ກິນຫຍັງຍາກ ກິນເຂົ້າປຽກງ່າຍໆ ກະກິນຢູ່ຮ້ານອາຫານພອນຮັກປີ້ງເອັນ. ທາງຫຼັງນີ້ຄືອ່າງນ້ຳປອດນີ້ ເຂົາເອີ້ນນະເນາະ ອ່າງນ້ຳປອດນີ້ເປັນອ່າງເກັບນ້ຳຄືກັນ. ກຳລັງກິນເຂົ້າຄືກັນນີ້ ພັນປາ. ໂອ້ ໂດຍ ເອົາກ່ອນ ເອົາກ່ອນ. ໂອ້ ນີ້ມີແມ່ເລກພໍ່ເລກອີກນີ້. ເຈົ້າຂຶ້ນໄປບໍ່ໄດ້ ມື້ອື່ນຂ້ອຍຊິຂຶ້ນຕາມຫຼັງ. ເອົ້າ ມື້ອື່ນພວກຂ້ອຍກໍມາຕອນເຊົ້າລະ. ໂອ້ ມັນຊິໄປເອົາແປ້ງເລີຍນະ. ມາ ເຈົ້າ ທ່ານຜູ້ຊົມ ຕອນນີ້ຢູ່ອ່າງນ້ຳປອດ ພາກັນແວ່ກິນເຂົ້າ ກິນ ແວ່ກິນເຂົ້າທ່ຽງຢູ່ນີ້. ເຮົາມາ ຄວາມຈິງອອກກັນແຕ່ເຊົ້າ ແຕ່ວ່າໂອເອເປດົງ ແວ່ຫັ້ນແວ່ນີ້ແດ່. ຕອນນີ້ຈັກໂມງນີ້? 1 ໂມງປາຍ. ເຮົາກະຈະຂຶ້ນປະມານ 2 ໂມງ 3 ໂມງກໍໄດ້ ເພາະວ່າຊົ່ວໂມງໜຶ່ງເນາະ. ຈາກນີ້ຂຶ້ນໄປຊົ່ວໂມງໜຶ່ງ ຈະພາກັນແວ່ເບິ່ງນ້ຳ ແວ່ເບິ່ງອ່າງນ້ຳຂ້າງຫຼັງເນາະ ວ່າເປັນອ່າງເກັບນ້ຳ. ການທ່ອງທ່ຽວ ແນ່ນອນວ່າເວລາເຮົາໄປທ່ຽວບ່ອນໃດບ່ອນໜຶ່ງ ເຮົາກໍຕ້ອງມີການ ເອີ້ນວ່າສົ່ງເສີມເສດຖະກິດຂອງປະຊາຊົນເຂດນັ້ນໆ. ບໍ່ຊ່ວຍຫຼາຍກໍຊ່ວຍໜ້ອຍ ວ່າຊັ້ນຊະເນາະ. ເຮົາມາແວ່ກິນເຂົ້າປຽກ ເພື່ອເປັນການອຸດໜູນເນາະ ເປັນການສົ່ງເສີມເສດຖະກິດຂອງໝູ່ບ້ານເພິ່ນ ກ່ອນທີ່ເຮົາຈະຂຶ້ນໄປອ່າງເກັບນ້ຳມັງພູກອງເຂົ້າເນາະ. ໂອເຄ ບັນຍາກາດຕົວນີ້ຊິວໆ. ດຽວຈັ່ງໃດກິນເຂົ້າແລ້ວກໍຊິພາກັນຂຶ້ນໄປເທິງ ແລ້ວກໍຊິໄປພົບກັນຢູ່ເທິງອີກຮອບໜຶ່ງ. ຕອນນີ້ມາຮອດແລ້ວ ພູສາດ ນັ່ງຈິບໆ ຊິວໆ ກໍຊິມີເປັບຊີ ມີຂອງຫວານໜ້ອຍໜຶ່ງ. ດຽວຖາມສະຫາຍພັນກ່ອນ ເປັນຈັ່ງໃດມາຮອດ? ແຕ່ວ່າທາງມານີ້ມັນສຸດຍອດຫຼາຍເນາະ ມີແຕ່ກ້ອນຫີນເນາະ ວິບາກ ຍອດເຊື່ອງວິບາກ. ເຫັນລົງຍ່າງຢູ່ສອງສາມເທື່ອເນາະ ເຫັນລົງຍ່າງສອງສາມເທື່ອ. ແລ້ວວັນນີ້ ຖ້າບວກໃສ່ສະພາບຫົນທາງກັບບວກໃສ່ທີ່ເຮົາມາຮອດເນາະ ຈຸດທີ່ເຮົາມາຮອດນີ້ ຄຸ້ມກັນບໍ່? ຄຸ້ມ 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 ແນ່ນອນ ຄຸ້ມເນາະ ແນ່ນອນ ມາກັບ ທາງມານີ້ແມ່ນທາງຂຶ້ນພູເນາະ ທາງກ້ອນຫີນ ທາງວິບາກ ແຕ່ວ່າມາຮອດເຫັນຈຸດແລ້ວກໍຄຸ້ມ. ວິວງາມ ເຫັນວິວງາມ ງາມ ງາມ. ຖືວ່າມາກັບວັນທູໂກ້ ບໍ່ໃຫ້ຜິດຫວັງເນາະ. ທາງອາດຈະຍາກແດ່ ລຳບາກແດ່ ແຕ່ວ່າກໍແນ່ນອນວ່າຜົນຕອບແທນດີຄືກັນ. ລົງທຶນໜັກຕ້ອງໄດ້ກຳໄລຫຼາຍ ເຂົາວ່າ ນີ້ຄືກຳໄລຊີວິດ. ເພາະບໍ່ອີ່ຫຼີກໍບໍ່ຄ່ອຍມີຄົນມັກມາ. ບາງຄົນຖ້າຈະໄປທ່ຽວຕ້ອງຖ້າມີເງິນເປັນລ້ານສອງລ້ານ ບໍ່ຈຳເປັນເນາະ. ເຮົາມານີ້ໂຕເບິດເທົ່າໃດໂຕ? 60 ພັນ 60 ພັນ ຮອດແສນ ຮອດແສນ ໂຕບໍ່ຮອດແສນຫວາ ເຮົາປະມານ 200,000 ປາຍ ບວກທັງນົມເນາະ ນົມລູກເດ້ ມັນຫຼາຍອັນແດ່ ແຕ່ 200,000 ປາຍມັນກໍໂອເຄເນາະ. ອອກມາທ່ຽວບໍ່ຕ້ອງຖ້າມີເງິນຮອດ 500,000 ຫຼື ລ້ານໜຶ່ງ ຫຼື 2 ລ້ານ ແຄ່ໜຶ່ງຄືມີໃຈທີ່ອົດທົນ ອົດທົນຕໍ່ສະພາບຫົນທາງທີ່ເຮົາຈະໄປ ສອງມາມີເປົ້າໝາຍທີ່ມັນແນ່ນອນເນາະ ສາມມາເຮົາຕ້ອງຄາດຫວັງໃນສິ່ງທີ່ມັນຈະໄດ້ຄືນມາທີ່ມັນເໝາະສົມເນາະ. ເຮົາມາທາງກະຍາກຢູ່ ແຕ່ວ່າມາເຫັນວິວແລ້ວມັນກະສະບາຍ. ເລີຍມັກວິບາກ ມັກ ສາຍລຸຍ ສາຍລຸຍ ສາຍລຸຍເນາະ ສາຍລຸຍ ສາຍລຸຍມາໂລດ ວ່າມີມັນແນ່ນອນ ມີມ່ວນແນ່ນອນ. ແຕ່ບອກຢ່າງໜຶ່ງວ່າ ການມາທ່ຽວມັນເປັນປະສົບການຊີວິດ ເປັນກຳໄລຊີວິດ ໄດ້ເຫັນໃນສິ່ງທີ່ເຮົາອາດຈະບໍ່ເຄີຍເຫັນ ຫຼືທີ່ຜູ້ອື່ນເຂົາບໍ່ເຄີຍເຫັນ ແຕ່ເຮົາໄດ້ເຫັນໃນມຸມທີ່ແຕກຕ່າງອອກໄປ. ສຳຄັນທີ່ສຸດແມ່ນໄດ້ໃຊ້ເວລາເພື່ອພັກຜ່ອນສະໝອງ ພັກຜ່ອນຮ່າງກາຍ ພັກຜ່ອນຈິດໃຈ ມາສູດອາກາດສົດ ອາກາດບໍລິສຸດເນາະ. ອາທິດໜຶ່ງເທື່ອໜຶ່ງ ຫຼືເດືອນໜຶ່ງເທື່ອໜຶ່ງ ຢ່າງວ່າບໍ່ໄດ້ທ່ຽວເດືອນໜຶ່ງເທື່ອໜຶ່ງ ເພື່ອໄດ້ມາສູດອາກາດບໍລິສຸດ. ເອົາເປັນວ່າດຽວຈັກໜ້ອຍພວກເຮົາຈະກາງເຕັນເນາະ ແລ້ວກະແຕ່ງຢູ່ແຕ່ງກິນ ແລ້ວກະຊິນອນພັກຜ່ອນ ກະຊິມີຊຸມແຊວເລັກນ້ອຍ ມີກີຕາ ມີຮ້ອງເພງ ມີຫຍັງເນາະ. ໂອເຄລະ ຄັນໂອເຄກະເທົ່ານີ້ລະຊັ້ນນະ. ເຈົ້າທ່ານຜູ້ຊົມ ຕອນນີ້ຈັກໂມງ? ອໍ ລືມເອົາໝວກອອກລະ. ຈັກໂມງກ່ອນ? ດຽວນີ້ແມ່ນ 7 ໂມງ 7 ໂມງ 7 ໂມງແລງ. ດຽວນີ້ 7 ໂມງ ອາກາດເຢັນຈົນໜາວເນາະ ແລ້ວກະງຽບກຣິບ. ຄວາມຈິງມີອີກທີມໜຶ່ງນອນຝັ່ງນັ້ນ ແຕ່ວ່າເຮົາກໍບໍ່ຢາກໄປລົບກວນເນາະ ທີມໃຜທີມມັນ. ຕອນນີ້ພວກເຮົາຢູ່ກັບອ້າຍຫຍັງເກາະ? ອ້າຍແກ້ວ ແລ້ວກະອ້າຍດາວ ຊຶ່ງເປັນປະຊາຊົນຊາວບ້ານແຖວຫຍັງເກາະ? ນາວາເນາະ ຊາວບ້ານນາວາ ເພິ່ນໄປຫາປາກຳລັງຊິເມືອ ແຕ່ກະຄີນແອດມິນບໍ່ໄດ້ ຂໍ ຄັນຊິເມືອແລ້ວຖິ້ມມອງໄວ້ຊະ ຊິໄລ່ເອງ. ເພິ່ນກໍ ໂອ້ຍ ຢ້ານມອງເສຍນະ ເພິ່ນກໍເລີຍໄປໄລ່ໃຫ້ເນາະ ໄປໄລ່ໃຫ້ ໄດ້ປານິນມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂອ້ ປະມານ 10 ປາຍໂຕ ປານິນສົດໆເລີຍ ປາແບບດຽວກັບທີ່ຂ້າພະເຈົ້າກິນຮອບທີ່ແລ້ວນີ້ ທີ່ອ້າຍຄຳຕານເພິ່ນຫາມາໃຫ້ ແຊບ. ແຕ່ຕອນນີ້ປີ້ງຍັງບໍ່ແລ້ວເນາະ ກຳລັງປີ້ງຢູ່. ນີ້ເປັນອ້າຍແກ້ວ ສະຫາຍພັນ ແລ້ວກະອັນນີ້ແມ່ສ່ຽວ ແມ່ສ່ຽວດິງ ອີກຜູ້ໜຶ່ງ ຜູ້ພຸ້ນກຳລັງຍ່າງມາ ເພິ່ນກຳລັງຍ່າງມາ ເປັນ ເອີ້ນວ່າຊາວປະມົງເນາະ ຊາວປະມົງ ແລ້ວກໍເປັນຊາວບ້ານແຖວນີ້ ເພິ່ນກໍເປັນພະນັກງານຄືກັນຫັ້ນລະເນາະ ມື້ເຂົ້າການກໍເປັນພະນັກງານ ມື້ພັກການກໍເປັນຊາວປະມົງ ຫາຢູ່ຫາກິນລ້ຽງຄອບລ້ຽງຄົວໄປຊັ້ນເນາະ. ໃໝ່ລະວະ? ອັນນີ້ປານິນ ປານິນອ່າງເກັບນ້ຳ ປານິນທຳມະຊາດ. ອ້າຍດາວກັບອ້າຍແອ ເປັນຕົວອ້າຍແອເນາະ ເພິ່ນຫາມາໃຫ້ 10 ປາຍໂຕ ແຊບ ຫວານ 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 ປາທຳມະຊາດ. ສອງຄົນເພິ່ນນີ້ຫາ ປາແຊບ ອັນນີ້ກິນທັງຂີ້ກໍບໍ່ໄດ້ ຕ້ອງຖິ້ມກ່ອນ ກິນແຕ່ຊີ້ນມັນແຊບ. ເນາະ ຮອບທີ່ແລ້ວນີ້ເຮັດເຫ່ຍຫຼາຍໂພດ.